ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໂລກຂອງພວກເຮົານີ້ມັນມີເລື່ອງແປກໆຢູ່ຫຼາຍເລື່ອງດ້ວຍກັນໃດ໋ທ່ານຜູ້ຊົມ ແລະກໍບາງເລື່ອງມັນກໍຄິດວ່າບໍ່ຄວນໜ້າຈະເກີດຂຶ້ນ ແຕ່ມັນກໍເກີດຂຶ້ນ. ຄືຢ່າງຕົວຢ່າງລ່າສຸດນີ້ກໍຄືເຊເລັນສກີ ປະທານາທິບໍດີຂອງຢູເຄຣນນີ້ ກໍໄດ້ເລີ່ມ ຫຍັງເຂົາເອີ້ນວ່າແກ່ງຄ້ອນຫາສ້ຽນ ຫຼືວ່າແກ່ງສົ້ນຕີນຫາສ້ຽນໄປເປັນທີ່ຮຽບຮ້ອຍອີກເທື່ອໜຶ່ງແລ້ວທ່ານຜູ້ຊົມ. ເຊິ່ງເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍໄດ້ພະຍາຍາມອອກມາສ້າງວາທະກຳ ແລະກໍພະຍາຍາມດຶງປະເທດນັ້ນປະເທດນີ້ໃຫ້ເຂົ້າມາເປັນພາຄີ ແລະກໍດຶງເອົາປະເທດນັ້ນປະເທດນີ້ເຂົ້າມາໃຫ້ຄວາມຊ່ວຍເຫຼືອຂອງຕົນເອງນີ້ຫຼາຍຂຶ້ນ. ແລະລ່າສຸດນີ້ຢູເຄຣນເອງກໍໄດ້ຊັກຊວນປະເທດຍີ່ປຸ່ນ ແລະກໍປະເທດໄຕ້ຫວັນນັ້ນ ເຂົ້າມາເປັນພັນທະມິດຜະລິດໂດຣນນຳກັນ ແລະເຊເລັນສກີກໍບອກວ່າ ການທີ່ຍີ່ປຸ່ນກັບໄຕ້ຫວັນໄດ້ເຂົ້າມາເປັນພາຄີ ຫຼືວ່າໄດ້ເຂົ້າມາເປັນພັນທະມິດໃນການຜະລິດໂດຣນກັບປະເທດຢູເຄຣນນັ້ນ ມັນຈະເປັນຜົນປະໂຫຍດອັນມະຫາສານຕໍ່ສອງປະເທດນີ້ຢ່າງຫຼີກລ່ຽງບໍ່ໄດ້. ເພາະທັງຍີ່ປຸ່ນ ແລະກໍໄຕ້ຫວັນນັ້ນຕ່າງກໍມີຂໍ້ຂັດແຍ່ງ ຫຼືວ່າມີຂໍ້ພິພາດກັບປະເທດຈີນນັ້ນເອງທ່ານຜູ້ຊົມ. ແລະຢູເຄຣນເອງພາຍໃຕ້ການນຳຂອງເຊເລັນສກີນັ້ນກໍໄດ້ອອກມາເປີດເຜີຍວ່າ ຢູເຄຣນນັ້ນພ້ອມທີ່ຈະສະໜອງ ຫຼືວ່າແລກປ່ຽນເຕັກນິກໃນການຜະລິດໂດຣນນັ້ນ ຫຼືວ່າມອບພິມຂຽວການຜະລິດໂດຣນທີ່ສາມາດບິນໄດ້ໄກ, ມີອານຸພາບການທຳລາຍລ້າງສູງ ແລະກໍປະສົບຜົນສຳເລັດມາແລ້ວໃນການຕໍ່ສູ້ພາກສະໜາມລະຫວ່າງຣັດເຊຍກັບຢູເຄຣນ, ໂດຍສະເພາະແມ່ນການໂຈມຕີກອງເຮືອຂອງຣັດເຊຍຢູ່ໃນທະເລດຳນັ້ນ ກໍໄດ້ກໍ່ໃຫ້ເກີດຄວາມເສຍຫາຍກ່ຽວກັບກອງເຮືອຂອງປະເທດຣັດເຊຍນັ້ນຫຼາຍສົມຄວນທ່ານຜູ້ຊົມ ໃນໄລຍະຜ່ານມານັ້ນ. ດ້ວຍຈຸດນີ້ເອງ ຢູເຄຣນຈຶ່ງຕ້ອງການຮ່ວມມືກັບປະເທດໄຕ້ຫວັນ, ຮ່ວມມືກັບປະເທດຍີ່ປຸ່ນ ເພື່ອຫວັງວ່າຈະໃຫ້ສອງປະເທດນີ້ເນາະ ມອບເງິນທຶນ ຫຼືວ່າອອກເງິນທຶນໃນການຜະລິດໂດຣນໃນການຕໍ່ສູ້ກັນຢູ່ໃນພາກສະໜາມ, ບໍ່ວ່າຈະເປັນການຕໍ່ສູ້ກັບຣັດເຊຍສຳລັບປະເທດຢູເຄຣນ ແລະກໍການຕໍ່ສູ້ກັນກັບປະເທດຈີນຂອງໄຕ້ຫວັນ ແລະກໍປະເທດຍີ່ປຸ່ນນັ້ນເອງທ່ານຜູ້ຊົມ. ແລະການອອກມາເຄື່ອນໄຫວຄັ້ງລ່າສຸດຂອງເຊເລັນສກີ ປະທານາທິບໍດີຂອງຢູເຄຣນໃນຄັ້ງນີ້ນັ້ນ, ຂ້າພະເຈົ້າເຊື່ອແນ່ວ່າມັນຈະສ້າງຄວາມບໍ່ພໍໃຈໃຫ້ກັບປະເທດຈີນເປັນຢ່າງຍິ່ງ. ເພາະໃນໄລຍະຜ່ານມານັ້ນ ປະເທດຈີນເອງກໍໄດ້ພະຍາຍາມສະແດງຄວາມເປັນກາງມາໂດຍຕະຫຼອດ, ບໍ່ເຂົ້າຂ້າງຣັດເຊຍຈົນເກີນໄປ ແລະກໍບໍ່ເຂົ້າຂ້າງຢູເຄຣນຈົນເກີນໄປ. ຈີນນັ້ນກໍໄດ້ພະຍາຍາມສະແດງຈຸດຢືນມາໂດຍຕະຫຼອດວ່າ ຈີນນັ້ນຕ້ອງການໃຫ້ສອງປະເທດນີ້ຫາທາງອອກດ້ວຍສັນຕິວິທີ, ນັ້ນກໍຄືການເຈລະຈາສະຫງົບເສິກລະຫວ່າງກັນນັ້ນເອງ. ຈົນກ່າວໄປເຖິງຂັ້ນວ່າຈີນນັ້ນໄດ້ສະເໜີໂຕເປັນຄົນກາງໃນການໄກ່ເກ່ຍການສະຫງົບເສິກລະຫວ່າງຣັດເຊຍກັບຢູເຄຣນ. ແຕ່ວ່າໃນໄລຍະຫຼັງໆມານີ້ກໍເຮັດໃຫ້ປະເທດຢູເຄຣນນັ້ນເລີ່ມກ່າວຫາໃຫ້ປະເທດຈີນຫຼາຍຂຶ້ນຫຼາຍຂຶ້ນ, ໂດຍສະເພາະແມ່ນໃນກໍລະນີທີ່ປະເທດຈີນນັ້ນຍັງຄົງຊື້ ຫຼືວ່າຍັງຄົງຮ່ວມມື ແລະກໍຄ້າຂາຍກັບປະເທດຣັດເຊຍຢູ່, ໂດຍສະເພາະແມ່ນໃນພາກພະລັງງານ ແລະກໍໃນຂົງເຂດອື່ນໆນັ້ນແຫຼະທ່ານຜູ້ຊົມ. ຖືວ່າຈີນກັບຣັດເຊຍນີ້ກໍຖືວ່າເປັນພັນທະມິດທີ່ໃກ້ຊິດ ແລະກໍໜຽວແໜ້ນ, ຍັງຄົງປະຕິເສດການກົດດັນ ຫຼືວ່າແຮງກົດດັນຈາກປະເທດພາຍນອກຢູ່, ໂດຍສະເພາະແມ່ນຈາກບັນດາປະເທດໃນສະຫະພາບຢູໂຣບ, ຈາກສະຫະລັດອາເມລິການີ້. ຈີນເອງກໍບໍ່ສົນເນາະວ່າໃຫ້ຍຸຕິການຮ່ວມມືກັບປະເທດຣັດເຊຍ. ຈີນຈະບໍ່ຟັງສຽງພວກນີ້, ເພາະວ່າຈີນເອງກໍອ້າງມາໂດຍຕະຫຼອດວ່າຈີນນັ້ນເປັນປະເທດເອກະລາດ, ມີອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນເປັນຂອງຕົນເອງ. ໃນການດຳເນີນນະໂຍບາຍຕ່າງປະເທດຂອງປະເທດຈີນ ແລະກໍໃນການບໍລິຫານຈັດການປະເທດ ຫຼືວ່າການປົກຄອງປະເທດຂອງປະເທດຈີນນັ້ນ ບໍ່ຈຳເປັນຕ້ອງມີປະເທດທີສາມ ຫຼືວ່າປະເທດສະຫະພາບຢູໂຣບ ແລະ ສະຫະລັດອາເມລິກາ ຫຼືວ່າປະເທດຢູເຄຣນນັ້ນເຂົ້າມາແນະນຳ ແລະກໍບັງຄັບນັ້ນ. ອັນນັ້ນຄືສິ່ງທີ່ຈີນປະຕິເສດມາໂດຍຕະຫຼອດ. ຈີນຈະດຳເນີນການທຸກຢ່າງພາຍໃຕ້ອຳນາດ ແລະ ອະທິປະໄຕ, ການຕັດສິນໃຈທຸກຢ່າງຕ້ອງຢູ່ພາຍໃຕ້ອຳນາດ ແລະ ອະທິປະໄຕ ແລະ ຄວາມຊອບທຳຂອງປະເທດຈີນເອງ. ອັນນັ້ນຄືສິ່ງທີ່ປະເທດຈີນຢັ້ງຢືນມາໂດຍຕະຫຼອດ. ການອອກມາສະແດງຄວາມຮູ້ສຶກ ແລະ ອອກມາສະແດງປະຕິກິລິຍາຂອງປະເທດຈີນໃນໄລຍະຜ່ານມານັ້ນ, ຂ້າພະເຈົ້າເຊື່ອແນ່ວ່າມັນກໍສ້າງຄວາມບໍ່ພໍໃຈໃຫ້ກັບປະເທດຢູເຄຣນເປັນຢ່າງຍິ່ງ, ໂດຍສະເພາະແມ່ນເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ໜ້າຈະບໍ່ພໍໃຈຕໍ່ປະເທດຈີນເປັນຢ່າງຍິ່ງ, ເພາະປະເທດຈີນນັ້ນນອກຈາກຈະບໍ່ໃຫ້ການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ ແລະ ເງິນທຶນໃຫ້ກັບປະເທດຢູເຄຣນແລ້ວ, ຈີນເອງໃນບາງຄັ້ງກໍຍັງໄປເຂົ້າຂ້າງຣັດເຊຍນຳອີກ. ເພາະສະນັ້ນ ສິ່ງນີ້ກໍເປັນອີກເລື່ອງໜຶ່ງທີ່ເຮັດໃຫ້ຢູເຄຣນນັ້ນບໍ່ພໍໃຈຕໍ່ປະເທດຈີນ. ດ້ວຍເຫດນີ້ແລ້ວ ໃນໄລຍະນີ້ຈຶ່ງເຫັນໄອເດຍບັນເຈີດໆຂອງເຊເລັນສກີນັ້ນ ມັກຈະໄຫຼອອກມາຕະຫຼອດທ່ານຜູ້ຊົມ. ໂດຍສະເພາະຄັ້ງລ່າສຸດນີ້ ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍໄດ້ເຊີນຊວນທັງເກາະໄຕ້ຫວັນ ແລະກໍປະເທດຍີ່ປຸ່ນນັ້ນ ມາຮ່ວມກັນຜະລິດໂດຣນ ເອີ້ນວ່າ Drone Alignment Production ເນາະ. ຄືໂດຣນນີ້ ຢູເຄຣນເອງກໍອອກມາອ້າງວ່າ ຢູເຄຣນນັ້ນຈະສະໜອງທາງດ້ານເຕັກນິກ ແລະກໍວິທີການໃນການຜະລິດໂດຣນ. ຢູເຄຣນຈະສະໜອງພິມຂຽວໃນການຜະລິດໂດຣນ, ການສ້າງຕັ້ງໂຮງງານ, ອາດຈະເວົ້າກັນໄປໃນລັກສະນະແບບຊັ້ນ. ສ່ວນວ່າຍີ່ປຸ່ນກັບໄຕ້ຫວັນນັ້ນ ກໍອາດຈະເປັນການສະໜອງເງິນທຶນ ແລະກໍອຸປະກອນ ຫຼືວ່າວັດຖຸດິບທີ່ຈະມາຜະລິດໂດຣນນັ້ນ. ແລະຢູເຄຣນເອງກໍອ້າງວ່າ ໂດຣນທີ່ຢູເຄຣນຜະລິດໄດ້ນັ້ນ ມັນສາມາດທຳລາຍກອງເຮືອຂອງປະເທດຣັດເຊຍໄດ້. ແລະໃນຂະນະດຽວກັນ ຢູເຄຣນເອງກໍບອກວ່າ ໂດຣນທີ່ຜະລິດຮ່ວມກັນນັ້ນ ມັນກໍຈະເປັນການປ້ອງປາມ, ເປັນການປາບປາມ, ເປັນການໂຈມຕີ ແລະກໍເປັນການທຳລາຍກອງທັບເຮືອຂອງປະເທດຈີນໄດ້ເຊັ່ນດຽວກັນ. ສິ່ງນີ້ເຊເລັນສກີບອກວ່າ ມັນກາຍເປັນຂອງຂວັນອັນລ້ຳຄ່າ ທີ່ທາງການຂອງຢູເຄຣນ ພາຍໃຕ້ການນຳຂອງຕົນເອງນັ້ນ ມອບໃຫ້ກັບປະເທດຍີ່ປຸ່ນ ແລະເກາະໄຕ້ຫວັນ. ເພາະຢູເຄຣນເອງຮູ້ດີວ່າ ທັງເກາະໄຕ້ຫວັນ ແລະກໍຍີ່ປຸ່ນນັ້ນ ກໍມີເລື່ອງລະຫອງລະແຫງ, ມີເລື່ອງບໍ່ລົງຮອຍ ແລະກໍມີຂໍ້ພິພາດລະຫວ່າງກັນ ລະຫວ່າງຍີ່ປຸ່ນ, ໄຕ້ຫວັນ ແລະກໍຈີນແຜ່ນດິນໃຫຍ່ນັ້ນເອງທ່ານຜູ້ຊົມ. ເພາະສະນັ້ນ ຢູເຄຣນຈຶ່ງໃຊ້ເລື່ອງນີ້ມາເປັນຂໍ້ຕໍ່ລອງກັບປະເທດຍີ່ປຸ່ນ ແລະກໍເກາະໄຕ້ຫວັນ. ເພາະວ່າປະເທດຍີ່ປຸ່ນ ແລະກໍເກາະໄຕ້ຫວັນນີ້ ຖືວ່າເປັນປະເທດ ແລະກໍເກາະທີ່ມີກະເປົາເງິນຕຶງ ສາມາດສະໜອງເງິນທຶນໃຫ້ກັບປະເທດຢູເຄຣນ ໃນການຜະລິດອາວຸດຍຸດໂທປະກອນ ແລະກໍສະໜັບສະໜູນເຮັດໃຫ້ຢູເຄຣນນັ້ນສາມາດຕໍ່ສູ້ກັບຣັດເຊຍໄດ້ຕໍ່ໄປ. ອັນນັ້ນຄືສິ່ງທີ່ຢູເຄຣນໄດ້ສະແດງອອກມາ ແລະມັນກໍໜ້າຈະຕອບໂຈດ, ຕອບກັບຈຸດປະສົງ ຫຼືວ່າຄວາມຕ້ອງການຂອງປະເທດຍີ່ປຸ່ນ ແລະກໍໄຕ້ຫວັນເປັນຢ່າງດີທ່ານຜູ້ຊົມ. ເພາະໃນສ່ວນເລິກໆແລ້ວ ໄຕ້ຫວັນກັບຍີ່ປຸ່ນນີ້ ກໍກຳລັງຊອກຫາວິທີການຜະລິດອາວຸດສະໄໝໃໝ່ ໂດຍສະເພາະແມ່ນໂດຣນຂ້າຕົວຕາຍ ຊຶ່ງສາມາດບິນໄດ້ໃນໄລຍະໄກ ແລະກໍສາມາດທຳລາຍລ້າງສູງນັ້ນ. ອັນນີ້ສອງປະເທດນີ້ ຫຼືວ່າສອງເກາະອັນຢູ່ໃນມະຫາສະໝຸດນີ້ຕ້ອງການຢູ່ທ່ານຜູ້ຊົມ ແລະຖ້າວ່າພວກເຂົານີ້ຮ່ວມມືກັນໄດ້, ອັນນີ້ມັນກໍໜ້າຈະສົ່ງຜົນເສຍກັບຈີນ ແລະກໍຣັດເຊຍຢ່າງແນ່ນອນທ່ານຜູ້ຊົມ. ນີ້ເຮົາກໍຕ້ອງລອງມາຕິດຕາມເບິ່ງນຳກັນວ່າ ທ້າຍທີ່ສຸດແລ້ວມັນຈະເປັນແນວໃດຕໍ່ໄປ, ມັນຈະເປັນແນວໃດຕໍ່ໄປ, ອັນນັ້ນຕ້ອງລອງມາຕິດຕາມເບິ່ງນຳກັນ. ແຕ່ໃນອີກດ້ານໜຶ່ງນັ້ນ, ການທີ່ຢູເຄຣນໄດ້ອອກມາສະເໜີເງື່ອນໄຂກັບເກາະໄຕ້ຫວັນ ແລະປະເທດຍີ່ປຸ່ນໃນລັກສະນະແບບນີ້, ພວກເຮົາກໍອາດຈະສາມາດຕີລາຄາໄດ້ວ່າ ນີ້ເປັນການດີ້ນຮົນ, ເປັນການຊອກວິທີການເອົາຕົວລອດ ຫຼືວ່າການດີ້ນເຮືອກສຸດທ້າຍຂອງປະເທດຢູເຄຣນກໍເປັນໄປໄດ້ທ່ານຜູ້ຊົມ, ໃນການເຮັດໃຫ້ຕົວເອງນັ້ນຢູ່ລອດປອດໄພ ແລະກໍໃນການເຮັດໃຫ້ຕົວເອງນັ້ນສາມາດຕໍ່ກອນກັບປະເທດຣັດເຊຍໄດ້. ອັນນີ້ກໍອາດຈະເປັນວິທີການໜຶ່ງ. ເພາະຢ່າລືມວ່າໃນໄລຍະຜ່ານມານັ້ນ ຢູເຄຣນເອງກໍມີຂໍ້ຈຳກັດໃນການຫາເງິນທຶນຕ່າງໆ ມາຜະລິດອາວຸດຍຸດໂທປະກອນ ແລະກໍໃຊ້ຈ່າຍໃນຂົງເຂດອື່ນໆ ເພື່ອບໍລິຫານຈັດການປະເທດ ແລະກໍເພື່ອເຮັດສົງຄາມກັບຣັດເຊຍ. ອັນນັ້ນຢູເຄຣນກໍຍັງມີຂໍ້ຈຳກັດຢູ່. ແຕ່ຖ້າຫາກວ່າໄດ້ທັງຍີ່ປຸ່ນ ໄດ້ທັງໄຕ້ຫວັນມາໃຫ້ການສະໜັບສະໜູນນີ້, ຢູເຄຣນກໍຍັງຈະສາມາດຮັກສາອັນການຕໍ່ສູ້ໃນລະດັບແບບນີ້ກັບປະເທດຣັດເຊຍຕໍ່ໄປ ແລະທີ່ສຳຄັນນັ້ນກໍຍັງຈະເຮັດໃຫ້ເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ຍັງຄົງຮັກສາອຳນາດມືດຂອງຕົນເອງ ແລະກໍພັກພວກນັ້ນໄວ້ໄດ້ຕໍ່ໄປອີກໄລຍະໜຶ່ງທ່ານຜູ້ຊົມ. ອັນນັ້ນຄືຈຸດປະສົງທີ່ແທ້ຈິງຂອງເຊເລັນສກີ ປະທານາທິບໍດີຂອງຢູເຄຣນ ກໍຄືຕ້ອງການຮັກສາອຳນາດຂອງຕົນເອງໄວ້ຫັ້ນແຫຼະ. ແຕ່ວ່າໃນຄວາມເປັນຈິງແລ້ວ ເມື່ອໜຶ່ງອຳນາດຂອງເຊເລັນສກີ ປະທານາທິບໍດີຂອງຢູເຄຣນນີ້ນະ ກໍຕ້ອງລົ້ມສະຫຼາຍ. ເພາະວ່າຢ່າລືມວ່າໃນໄລຍະຫຼັງໆມານີ້ ອຳນາດຂອງປະທານາທິບໍດີເຊເລັນສກີ ພ້ອມດ້ວຍພັກພວກນີ້ ກໍຖືກທ້າທາຍຈາກກຸ່ມຄົນ, ຈາກກຸ່ມນັກການເມືອງ ແລະກໍ NGO ຢູ່ໃນປະເທດຢູເຄຣນນັ້ນ ນັບມື້ນັບຫຼາຍຂຶ້ນ. ແລະຜົນສຳຫຼວດລ່າສຸດທີ່ສຳຫຼວດກ່ຽວກັບຄ່ານິຍົມຂອງເຊເລັນສກີ ທີ່ເປັນປະທານາທິບໍດີຂອງຢູເຄຣນນັ້ນ ມາຮອດເວລານີ້ກໍຖືວ່າຕົກຕ່ຳລົງຫຼາຍ. ປະຊາຊົນຢູເຄຣນຫຼາຍກວ່າ 63% ເນາະ ກໍຕ້ອງການໃຫ້ປ່ຽນແປງປະທານາທິບໍດີ ຫຼືວ່າປ່ຽນແປງຕົວຜູ້ນຳ, ໝາຍຄວາມວ່າບໍ່ຕ້ອງການເຊເລັນສກີອີກຕໍ່ໄປແລ້ວ, ເພາະວ່າໝໍນີ້ໄດ້ສ້າງຄວາມເສຍຫາຍ, ສ້າງຫາຍະນະ ແລະກໍເຮັດໃຫ້ບຸກຄົນອັນເປັນທີ່ຮັກຂອງພວກເຂົາເຈົ້ານັ້ນບາດເຈັບລົ້ມຕາຍເປັນຈຳນວນຫຼວງຫຼາຍ ແລະທີ່ສຳຄັນເຮັດໃຫ້ຢູເຄຣນນັ້ນສູນເສຍດິນດອນຕອນຫຍ້າໄປໃຫ້ກັບຣັດເຊຍຫຼາຍແລ້ວທ່ານຜູ້ຊົມ. ເພາະສະນັ້ນ ໃນໄລຍະຫຼັງໆມານີ້ຈຶ່ງເຫັນຫຼາຍໆອັນຄົນນັ້ນເລີ່ມອອກມາຕໍ່ຕ້ານການນຳຂອງປະເທດຢູເຄຣນນັ້ນຫຼາຍຂຶ້ນ, ລວມທັງຕໍ່ຕ້ານບໍ່ໄປເປັນທະຫານໃຫ້ກັບກອງທັບຂອງຢູເຄຣນອີກຕໍ່ໄປແລ້ວ. ນອກຈາກນັ້ນແລ້ວກໍຍັງມີການສຳຫຼວດຄວາມຄິດເຫັນຂອງປະຊາຊົນຊາວຢູເຄຣນ ກ່ຽວກັບຄວາມເພິ່ງພໍໃຈທີ່ມີໃນຕົວຂອງລັດຖະບານປັດຈຸບັນນີ້ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ແຕ່ທີ່ແນ່ໆ ການທີ່ເຊເລັນສກີ ປະທານາທິບໍດີຂອງຢູເຄຣນ ໄດ້ເອີ້ນເອົາໄຕ້ຫວັນ ແລະກໍຍີ່ປຸ່ນມາຮ່ວມກັນຜະລິດໂດຣນ ເພື່ອເຮັດສົງຄາມກັບຣັດເຊຍ ເພື່ອຕໍ່ຕ້ານປະເທດຈີນນັ້ນ, ນີ້ມັນເປັນຜົນເສຍຕໍ່ຢູເຄຣນຢ່າງແນ່ນອນ. ຈາກທີ່ເມື່ອກ່ອນຈີນນັ້ນມີຄວາມເປັນກາງ, ແຕ່ວ່ານັບແຕ່ນີ້ເປັນຕົ້ນໄປ, ການທີ່ຢູເຄຣນໄດ້ອອກມາເປີດໜ້າບໍ່ພໍໃຈກັບທາງການຈີນ 100% ແລະກໍໄປສະໜັບສະໜູນອັນພວກທີ່ເປັນສັດຕູກັບປະເທດຈີນແບບ 100% ໃນລັກສະນະແບບຊີ້, ແນ່ນອນ ຂ້າພະເຈົ້າເຊື່ອແນ່ວ່າຢູເຄຣນຈະຕ້ອງຖືກກ່າວປະນາມຈາກປະເທດຈີນຢ່າງແນ່ນອນ ແລະທີ່ສຳຄັນ ຕໍ່ໄປນີ້ມັນຈະເຮັດໃຫ້ຈີນກັບຣັດເຊຍນັ້ນຍິ່ງມີການພົວພັນກັນ, ຍິ່ງມີການຮ່ວມມືກັນໃກ້ຊິດສະໜິດແໜ້ນໜັກໜ່ວງ ຫຼືວ່າເຂັ້ມຂຸ້ນຫຼາຍຂຶ້ນກວ່າເກົ່າ ແລະທີ່ສຳຄັນບໍ່ແນ່ ອາດຈະມີຈີນ ຫຼືວ່າທະຫານຈີນນັ້ນເຂົ້າມາຮ່ວມເຮັດສົງຄາມ ຫຼືວ່າຈີນອາດຈະສົ່ງອາວຸດຍຸດໂທປະກອນໃຫ້ກັບປະເທດຣັດເຊຍ ເພື່ອເຮັດສົງຄາມກັບຢູເຄຣນແບບເປີດເຜີຍກໍເປັນໄປໄດ້ທ່ານຜູ້ຊົມ. ອັນນີ້ບໍ່ແນ່ເນາະ. ຖ້າຫາກວ່າຢູເຄຣນຍັງບໍ່ຍອມຖອຍອັນການສະແດງຈຸດຢືນໃນລັກສະນະແບບຊີ້, ຂ້າພະເຈົ້າເຊື່ອແນ່ວ່າຈີນໜ້າຈະມາໄມ້ນີ້ຢ່າງແນ່ນອນ ເພື່ອເປັນການ ເຂົາເອີ້ນວ່າ ຕອບໂຕ້ກັບການກະທຳຂອງປະເທດຢູເຄຣນ ພາຍໃຕ້ການນຳຂອງເຊເລັນສກີນັ້ນເອງທ່ານຜູ້ຊົມ. ອັນນີ້ຈັບຕາເບິ່ງນຳກັນວ່າມັນຈະເປັນໄປແບບທີ່ຂ້າພະເຈົ້າເວົ້ານີ້ຫຼືບໍ່ທ່ານຜູ້ຊົມ. ແຕ່ທີ່ແນ່ໆ ໂຄສົກກະຊວງການຕ່າງປະເທດ ແລະກໍກະຊວງການຕ່າງປະເທດຂອງປະເທດຈີນນັ້ນ ຈະອອກມາກ່າວປະນາມປະເທດຢູເຄຣນ ແລະກໍກ່າວປະນາມເຊເລັນສກີ ປະທານາທິບໍດີຂອງຢູເຄຣນຢ່າງແນ່ນອນທ່ານຜູ້ຊົມ. ບໍ່ໄວກໍຊ້າ, ຖ້າເບິ່ງມັນຊິແມ່ນຕາມຄວາມຂ້າພະເຈົ້າເວົ້າຫຼືບໍ່ທ່ານຜູ້ຊົມ. ສະບາຍດີ.